ນີ້ກະແມ່ນປະສົບໄພນ້ຳຖ້ວມເນາະ ຢູ່ສາລະວັນ ທະຫານເພິ່ນກະຊ່ອຍເນາະ ຜູ້ເຖົ້າຜູ້ແກ່ເນາະ. ອັນນີ້ກະເພິ່ນກະເອົາຍົນຕິເບາະ ໄປຊ່ອຍພວກທີ່ນ້ຳຖ້ວມ. ໂອ້ ຕາລຸຕົນເນາະ ຢູ່ເມືອງເຊໂປນ. ນີ້ກະຢູ່ຕະຫຼາດ ຕະຫຼາດແກ້ງກອກ. ໂອ້ ຖ້ວມຫຼາຍອີ່ຫຼີ. ສູ້ໆເດີ. ນີ້ກະຕາເສຍໃຈນຳເຂົາເນາະ ພໍ່ແມ່ເຮືອລົ້ມ. ນີ້ກະເພິ່ນຈະເອົາເຄື່ອງໄປຊ່ອຍເນາະ. ຂອບໃຈແທນປະຊາຊົນເດີ ຂອບໃຈນຳ. ຢູ່ບ້ານໂຍງກະຖ້ວມເດ້ ຢູ່ບ້ານໂຍງບ້ານເຈົ້າຂອງ. ອີ່ຫຍັງກະແພງເນາະ ຜັກຫຍ້າ ແມ້ແຕ່ຫວັດກະຍັງແພງເນາະ ຈາກລາຄາ 10,000 ຂາຍ 12. ນ້ຳຖ້ວມ ອີ່ຫຍັງສວຍໂອກາດເນາະ ພວກນີ້ເນາະ. ເດ້ ເພິ່ນຈະເອົາຍົນໄປຊ່ວຍແລ້ວ. ມື້ນີ້ກະວັນທີ 7 ແລ້ວເນາະ. ມັນກະແດດແລ້ວເນາະ ມື້ນີ້ເນາະ ມັນກະແດດແລ້ວ ຄືຊິເຊົາແລ້ວແຫຼະ ຄືຊິເບິດແລ້ວແຫຼະເນາະ ຝົນເນາະ. ເຊົາໄວໆຊະ ເບິ່ງ ຫົນທາງຂາດເບິດ. ນີ້ກະຖ້ວມເບິດຂົວເດ້. ມື້ນີ້ວັນທີ 7 ໄປໄດ້ແລ້ວ ເພິ່ນວ່າ ຫົນທາງໄປໄດ້ແດ່ແລ້ວ ແຕ່ວ່າມັນຈະທາງຂາດແດ່ເນາະ ເບິ່ງ ທາງຂາດ ແຕ່ລະຕົນເນາະ. ບ້ານຫ້ວຍກອນ ວາປີ. ນີ້ກະເຕັມມື້ນີ້ຕິ ມື້ນີ້ກະ ຮູບນີ້ກະແຕ່ວັນທີ 6 ພຸ້ນ ນີ້ກະແຕ່ວັນທີ 4 ພຸ້ນເນາະ. ນີ້ວັນທີ 5 ເພິ່ນໃຫ້ພັກຟຣີເນາະ ຫ້ອງເຊົ່າຫ້ອງຢູ່ ສຳລັບພວກທີ່ໄປຊ່ວຍເຫຼືອປະຊາຊົນທີ່ຖືກກະທົບນ້ຳຖ້ວມເນາະ ແຖວສະພາຍ ບ້ານໂຍງ ບ້ານງອກ ບ້ານງິ້ວ ອີ່ຫຍັງ ແຖວງົວຫຼອກງົວແຫຼກ ອີ່ຫຍັງ ຖ້ວມເບິດ. ຍາວດູຕົນເນາະ ທາງແບງກະຖ້ວມເບິດເນາະ ສາຍທາງຄືຊິຂາດເນາະ. ນີ້ກະຢູ່ສະຫວັນ ສູ້ໆ ແຕ່ວັນທີ 4 ເນາະ. ນີ້ກະທາງເມືອບ້ານໂຍງເນາະ ນ້ຳຖ້ວມ. ກະຂອບໃຈເນາະ ຂອບໃຈນຳສາວຝ້າຍເນາະ ທີ່ໄດ້ຊ່ວຍເຫຼືອ. ຂອບໃຈແທນປະຊາຊົນ ເປັນກຳລັງໃຈໃຫ້ ສູ້ໆ. ບ້ານຂ້ອຍກະຖ້ວມ ບ້ານໂຍງເນາະ ຖ້ວມ. ຮອດເຮືອນລະບໍ່?